ພິ່ນວ່າ ພາສາລາວ ຂໍແນະນຳແດ່ ນີ້ແມ່ນໃຜເນາະ? ໂອ້ຍ ແມ່ນໄທລະຍົງ. ຫວາ ກຳລັງຊິໄປໃສນີ້ນີ້? ໂອ້ຍ ຊິມາຮັບພີ່ນ້ອງ ອັນມາແຕ່ອົດສະຕາລີ. ບໍ? ໂອ້ ໄປລະຍົງ. ພີ່ນ້ອງບໍ່ໄດ້ໃດ ພີ່ນ້ອງຫວາ ພີ່ນ້ອງມື້ນີ້ນີ້ຫວາ? ບໍ່ແມ່ນ ມື້ນີ້ຫວາ? ໝູ່ ໂອ້ ໝູ່ຊັ້ນບໍ? ບໍ? ໂອ້ ຊັ້ນເນາະ ກຳລັງຊິ ກຳລັງເດີນລະຍົງເນາະ. ຕອນນີ້ກຳລັງຮອດເຄິ່ງທາງບໍ? ເນາະ ຮອດເຄິ່ງທາງແລ້ວ. ເຄິ່ງທາງແລ້ວ ກໍຍັງ ຕອນນີ້ໄປລະຍົງນີ້ຍັງເຫຼືອຈັກກິໂລແມັດກໍຍັງເຫຼືອ? ຄືບໍ່ແມ່ນ 300 ຫວາ? 300 ຫວາ? 280 ນີ້ແຫຼະ. 280 ນີ້ບໍ? ແມ່ນແຫຼະ. ເປັນຈັ່ງໃດ ກໍການເດີນທາງ ຢາກນອນເນາະ ຫວາ ຢາກນອນ ຜູ້ເຫງົານອນກໍມີ ຜູ້ເຫງົານອນກໍມີເນາະ. ຮະ ບໍ່ທັນຢາກເທື່ອ. ຮະ ຮະ ເປັນ ຄືວ່າຫາກໍຕື່ນນອນຜູ້ນີ້ນີ້ນະ. ອັນນີ້ຄືຊິແຂກມາແຕ່ເມືອງນອກເລີຍນະ ວ່າ ມາແຕ່ອົດສະຕາລີເນາະ ຕາກໍຄືມື່ນບໍ່ຂຶ້ນ. ເຕັ້ນລຳເມື່ອຍ. ເຕັ້ນລຳເມື່ອຍ. ມື້ເຊົ້ານີ້ ອໍ ວ່າມັນອັນຄົນມາດາວຢູ່ ແຕ່ເວລາຄືວ່າມັນອັນ ມັນໂອເຄ. C'est ça qu'on a fait la fête ? Oui, c'est parce que on danse beaucoup. ຫວາ ກໍຊິມ່ວນເນາະ ເຟດຄືນນີ້ເນາະ. Oui, c'est parce que je danse beaucoup là. Oui, c'est ça là. ຫວາ ຂ້ອຍມັກມ່ວນຂ້ອຍ. ໝູ່ມາແຕ່ອົດສະຕາລີກໍມ່ວນຫຼາຍແລ້ວ ກໍຮອດເມື່ອຍສ່ຳໃດ ບາງຄົນກໍໄດ້ ບາງຄົນກໍບໍ່ເມື່ອຍແລ້ວ ມີຫຼາຍແນວ ກໍມີກຳລັງໃຈ. ປາກບໍ່ອອກຮອດສຽງ ຫາຢູ່ໃນລົດ ສຽງແຫບໆ. ເອົາ ມີຫຍັງໄດ້ໄປຄິດເຖິງ ຄິດຄືນໄປໃສ່ງານມື້ຄືນນີ້ນະ ມີຫຍັງໄດ້ທີ່ວ່າປະທັບໃຈຫຼາຍກວ່າໝູ່ລະ? ຄວາມປະທັບໃຈຫຼາຍກວ່າໝູ່ກໍເຫັນໝູ່ເກົ່າຫັ້ນແຫຼະເນາະ ທີ່ວ່າໝູ່ເກົ່າ ເຮົາປະທັບໃຈຢູ່ທີ່ໝູ່ບໍ່ຈື່ເຮົາ. ສ່ວນຫຼາຍເຮົາຈື່ໝູ່ ແຕ່ໝູ່ບໍ່ຈື່ ໝູ່ບໍ່ຈື່ເຮົາເດ້ ໝູ່ກໍຖາມ ໂອ້ ດີໃຈທີ່ໝູ່ບໍ່ຈື່ເຮົາ ແຕ່ໝູ່ກໍຍັງຖາມເຖິງວ່າ ໃສນັດມານີ ໃສນັດມານີມາບໍ່ນະ ເຮົາກໍດີໃຈເນາະ ເຮົາກໍແບບຜູ້ສຳຄັນສຳລັບແຂກ ລາງຄົນກໍຖາມນັດມານີຢູ່ໃສ ກໍບໍ່ກ້າເຂົ້າມາຫາເຮົາເນາະ ກໍບໍ່ເຂົ້າໃຈວ່າເປັນຫຍັງຫັ້ນນະເນາະ. ເພື່ອນມັນຮອດ. ສະຫວັດດີ ອັນນີ້ແມ່ນ ຄືເປັນກີດມາແຕ່ປາຣີ ອັນນີ້. Allez, asseyez-vous, monsieur, assieds-toi. ເອົາປ້ອນມາ. ກິນ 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 ບໍ່ເອົາ ກິນ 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 ເອົາ ກິນ. ບໍ່ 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 ເອົາກາເຟເດ້. ເອົາ ກິນບໍ່ກາເຟ. ເອົາອີກບໍ່? ກິນໄດ້ເດີ ບໍ່ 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 ບໍ່ຕ້ອງຫຼາຍ. ໄປເມືອງລາວນຳກັນ ບໍ່ເຮັດຫຍັງໝົດ ໄປຫາແຕ່ຊື້ຂອງກິນ ຂອງກິນ. ບໍ່ ລາວວ່າໄປໃສກະຢ່າ ບໍ່ຊື້ອັນອື່ນ ຊື້ເຂົ້າແລ້ວເຮົາກິນໃຫ້ມັນອຸ່ນທ້ອງ ລາວບອກ. ເປັນກາດະກອກພິເສດ. ບໍ່ ກິນແຕ່ເກົ້າກີ້ໝົດ ໄປເມືອງລາວ. ຢູ່ນີ້ບໍ່ມີບາເກັດ ອັນນີ້ບາເກັດຊິໃສ່ຢູ່ລົດໄປກິນຢູ່. ຈະໄດ້ເຮົາໄປຕາມທາງບໍ່ມີຊຸບເປີມາເຄດບໍ່? ບໍ່ມີດອກ. ຍັງບໍ່ມີດອກ ສ່ວນຫຼາຍມັນກໍມີແຕ່ຂາຍເຄື່ອງເດປາເນ່ໜ້ອຍໜຶ່ງຊື່ໆນະ ບໍ່ມີຫຍັງຫຼາຍດອກ. ມັນຂາຍມັນກໍຊິມີບ່ວງ ມີອັນຈານປລາສຕິກ ມັນມີຕົວໃຫຍ່ກວ່ານີ້ ຢູ່ນີ້ມັນບໍ່ມີຕົວໃຫຍ່. ເອົາຟຣີນີ້ໄດ້ເຈີນະ. ວ່າ ເອົາໄດ້ແລ້ວບໍ່? ຖ້າວ່າໄປຢູ່ແຖວເຂົາຈະໄປຄັດຢູ່ເນາະ. ເຈົ້າມັນງາມດີ. ອັນນີ້ຄືຍັງຂາດຜູ້ໜຶ່ງເນາະ ຂາດແຕ່ທາງ ຜູ້ນັ້ນຫັ້ນໂທຫາໝູ່ເດ້ ເພິ່ນດີໃຈຫຼາຍ. ຂາດຫົວໜ້າຊັ້ນເນາະ. ງານແລ້ວ. ໂອ້ ຍັງຂາດຫົວໜ້າ ອັນນີ້ກໍຫົວໜ້າກຳລັງໂທລະສັບຫາໝູ່ຢູ່ ເພາະວ່າເພິ່ນນະ ເພິ່ນພູມໃຈຫຼາຍ ອັນນີ້ນີ້ ກຳລັງໂທລະສັບຫາໝູ່ ຈະໄດ້ຊິສຳພາດໃຫ້ ວ່າແມ່ນໃຜຊັ້ນ ມື້ດຽວເນາະ. ນີ້ ບໍ່ຢາກໂດດຢາກໂພຍ ບໍ່ມີແລ້ວກະ ໂອ້ຍ ຍັງບໍ່ມາຍັດສະດຸດ ເຮົາຊິໄປລະຍົງຢູ່ນະ ເຮົາບໍ່ເຮັດເນາະ. ເຂົາເອົາທັງແລງທັງຫຍັງ. ເອົາ ບໍ່ເຈີ ເຮົາບໍ່ໄດ້ກິນຢູ່ແລ້ວເນາະ. ເຮົາບໍ່ສົນໃຈວ່າເຮົາຊິກິນເດ້ ເຮົາບໍ່ເອົາ. ເອົາລະ ນອກຈາກທາງພີ່ເດ້ ທາງເອື້ອຍພີ່ເດ້ ທາງມີຄວາມປະທັບໃຈຈັ່ງໃດ ທີ່ເປັນຫົວໜ້າຈັດງານ. ປະທານຈັດງານ. ບໍ່ແມ່ນປະທານຈັດງານເດ້ ຫົວໜ້າປະທານຈັດງານ. ກະດີໃຈ ກະດີໃຈ ກະຜ່ານພົ້ນໄປດ້ວຍດີເລີຍເນາະ. ໃຜກະດີໃຈເດ້. ກະບໍ່ງ່າຍເດ້ 170 ຄົນເນາະ ກຳກັບໝົດທຸກສິ່ງທຸກຢ່າງຫັ້ນນະເນາະ. ຂອງກິນກະພໍດີກິນ ໄດ້ກິນຮອດຊ່ຳປາຍ ໄດ້ກິນຫຍັງເນາະ. ບໍ່ແລ້ວ ຈະແມ່ນ 170 ຄົນໄດ້ກິນ ແຕ່ຄືຊິແມ່ນ 170 170 ຄົນເນາະ ແຕ່ວ່າ 168 ຄົນໄດ້ກິນ ເພາະຂ້ອຍກັບອັນປະທານຈັດງານບໍ່ໄດ້ກິນ. ນັ້ນແຫຼະ ບໍ່ໄດ້ກິນ ຂ້ອຍກໍບໍ່ໄດ້ກິນ ເຂົາບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າ ກືນບໍ່ລົງ ເຂົ້າເຜັດ ກືນບໍ່ລົງ. ຍັງບໍ່ຮູ້ວ່າຈັກແມ່ນຫຍັງ ເຂົາເຈົ້າເຮັດຫຍັງກິນອີກ ຍັງບໍ່ໄດ້ຊິມບໍ່ໄດ້ຫຍັງເລີຍເນາະ. ອ້າຍນີ້ເມຍບໍ່ກິນ ເພິ່ນກໍບໍ່ກິນ. ເຂົາເຈົ້າມາກິນແດ່ ເພິ່ນເປັນຄົນ ເພິ່ນກໍມານັ່ງຍືດຄໍເບິ່ງເຮົາຢູ່. ເພິ່ນກໍບໍ່ກິນບໍ່ເພິ່ນເດ້ ເພິ່ນກໍໄດ້ ເພິ່ນເຄີຍກິນນຳເຮົາເດ້ເນາະ. ແມ່ປະທານ ອັນນີ້ຂໍສຳພາດນິດໜຶ່ງເດ້ທ່ານປະທານ. ອັນນີ້ດອກເຕີກາງເດີ ມາແຕ່ລີຍົງ. ອັນນີ້ປະທານຈັດງານເນາະ ເຟດຂອງລີເຊສະຫວັນເນາະ. ຕອນນີ້ເຮົາກຳລັງເດີນທາງໄປລີຍົງ. ທ່ານປະທານມີຄວາມຮູ້ສຶກຢ່າງໃດແດ່ ເລື່ອງທີ່ວ່າງານໄດ້ລຸລ່ວງໄປເມື່ອຄືນນີ້ ມີຫຍັງທີ່ປະທັບໃຈທີ່ສຸດນີ້? ອໍ ກະງານໄດ້ຜ່ານພົ້ນໄປໂດຍດີເນາະ ດ້ວຍຄວາມຈົບຄວາມງາມ ແຕ່ວ່າກະດີອົກດີໃຈຫຼາຍ. ນັ້ນກະສຽງເວົ້າກະຢາກແຫບໄປ ເພາະວ່າມ່ວນຫຼາຍ ຈົນຮອດ 5 ໂມງເຊົ້າພຸ້ນນະ. ບໍ່ໄດ້ນອນເນາະ ນັ້ນແລ່ນວຽກຫຼາຍເນາະ. ໃຜໆທີ່ມາຈາກປະເທດທາງໄກເນາະ ມາແຕ່ອົດສະຕາລີ ຄືດອກເຕີປາກັບລານີນີກໍມາຈາກອົດສະຕາລີ. ພວກນິຍົມກໍມາແຕ່ເອສປາຍ ມາແຕ່ອາເມລິກາກໍສອງຄົນແດ່ ມາແຕ່ສະວິສ ແລ້ວມາແຕ່ຈີນອີກ ມາຮ່ວມກັນ. ໂອ້ ມ່ວນຫຼາຍ ມ່ວນບໍ່ ເຮັດໃຫ້ອັນນັ້ນນະ ມີອີໂມຊັນຫຼາຍວ່າຊັ້ນຊະ. ບໍ່ ທາງໜ້າທາງໃນບາງເທື່ອຈະຈັດອີກໄດ້ແບບນີ້ຄືເກົ່າ ແຮງຈະດີໃຈຫຼາຍ. ຄັນຊິສະຫຼຸບມາທັງໝົດນີ້ ແຕ່ວ່າຈັດມານີ້ ສະຫຼຸບໃນສອງສາມຄຳນີ້ ຊິສະຫຼຸບຈັ່ງໃດວ່າໃນ ສະຫຼຸບໃນສອງສາມຄຳນີ້ບໍ? ຊິສະຫຼຸບໃນໃດ? ກະເວົ້າໃຫ້ບໍ່ໄດ້ວ່າມີແຕ່ວ່າມີຄວາມຕື່ນຕັນໃຈທີ່ວ່າເວລາຄືວ່າສັ້ນແທ້ ແຕ່ວ່າກະໝົດຄືນຢູ່ ແຕ່ວ່າເຫັນເວລາສັ້ນຫຼາຍ ທີ່ວ່າໄດ້ມີການພໍ້ກັນ ເຮັດໃຫ້ຄວາມໜຸ່ມຂອງພວກເຮົາກັບຄືນມາໄດ້ຄືນອີກວ່າຊັ້ນຊະ ເຫັນພາບເກົ່າ. ເນາະ ແລ້ວກະຊິຝາກຝັງໃຫ້ແກ່ຜູ້ທີ່ວ່າບໍ່ເຄີຍ ທີ່ວ່າບໍ່ໄດ້ມາຮ່ວມຫັ້ນ ແມ່ນແຫຼະ ຢາກຝາກຄວາມຫຍັງໃຫ້ທຸກຄົນແດ່? ແມ່ນແຫຼະ ທີ່ວ່າໃຫ້ ອັນນີ້ກະຄິດຮອດຄິດເຖິງໝົດທຸກຄົນ ເພາະວ່າໃນຫວັງວ່າຄາວໜ້າຈັດຂຶ້ນມາ ຢ່າວ່າພວກທີ່ບໍ່ເຄີຍເຂົ້າມາຮ່ວມ ທີ່ບໍ່ໄດ້ເຂົ້າມາຮ່ວມ ຈະສະຫຼະໂອກາດເຂົ້າມາຮ່ວມນຳກັນ ຈະມາພົບພໍ້ກັນອີກ ທີ່ວ່າໄດ້ຈາກກັນໄປຫຼາຍຟ້າຫຼາຍປີແລ້ວ. ແລ້ວຄິດວ່າຄັນເຂົາເຈົ້າມາເທື່ອໜ້ານີ້ ກໍຄືຊິມີຄວາມຕື່ນເຕັ້ນຄືເຮົາແນ່ນອນ. ໂອ້ ຄືຊິຕື່ນເຕັ້ນຂຶ້ນກວ່າເກົ່າອີກຫຼາຍເຕີບວ່າຊັ້ນຊະ. ອາດຊິຕື່ນເຕັ້ນຫຼາຍກວ່ານີ້ກໍມີເນາະ. ແມ່ນແຫຼະ ຄິດວ່າ ແມ່ນແຫຼະ ຕື່ນເຕັ້ນກວ່າມື້ມັນຂຶ້ນບໍ່ໄດ້ນອນເນາະ. ຄິດວ່າຂອງກິນນີ້ໄປເຕັມໂຕະ ແຕ່ກໍຍັງບໍ່ໄດ້ຊິມເທື່ອ. ແມ່ນ. ສະນັ້ນຂອບໃຈຫຼາຍໆເດີ. ໂອເຄ ຂອບໃຈຫຼາຍໆ ທ່ານປະທານນີ້ ດອກເຕີກາງຈາກລີຍົງນີ້. ໂອເຄ.